ະບາຍດີເອັຟຊີທຸກທ່ານນະ. ມື້ນີ້ຊິມາຣີວິວເຄື່ອງກ່ອນສົ່ງໃຫ້ລູກຄ້າຢູ່ຕ່າງແຂວງນະ. ວ່າໂຕນີ້ເປັນປັອກຕໍ່ນະ ຊິວ່າປັອກຕໍ່ນະ ຄືວ່າໂຕນີ້ຄົບຊຸດນະ ແລ້ວປະກອບຕາມທີ່ວ່າລູກຄ້າສັ່ງນະ ໃສ່ກ່ອງເບັດຮັນເຕີນະ ກຳລັງຊົມແມ່ນ 4x16 ນະ. ແຕ່ວ່າກ່ອງໂຕນີ້ກໍຫຼາຍໆຄົນກໍຊິຮູ້ແລ້ວເນາະ ເວົ້າເລື່ອງປະສິດທິພາບ ເວົ້າເລື່ອງການຄົມຊັດນະ ຄວາມລະອຽດເນາະ. ໂຕນີ້ນະ ໂຕນີ້ແມ່ນເພິ່ນໃສ່ເປັນຖັງຄາບອນດຳດ້ານເດ້ ນີ້ ຄາບອນດຳດ້ານ ຫຼືວ່າເປັນຍີ່ຫໍ້ອາເຊວ ເຮົາກໍໃສ່ແລັກ 16 ແວ່ນ ໃສ່ເກັບສຽງ FR5 ໂຕນີ້ເນາະ ລູກຄ້າສັ່ງມາເນາະ. ໂຕນີ້ແມ່ນ 13 ປາຍເດ້ ໂຕນີ້ເດ້ 13 ລ້ານກວ່າເນາະ ໂຕນີ້ນະ. ແຕ່ວ່າອັບເປັນ ອັບຮ້ອຍເລີຍເນາະ ໂຕນີ້ເນາະ ຄືກັບວ່າບລັອກວາວ ມາໃສ່ຕົວຂອງແທ້ ແລັກມັນຫຍັງກໍແມ່ນອັບຮ້ອຍ ແຕ່ວ່າຖັງຄາບອນກໍແມ່ນໃສ່ຕົວດຳດ້ານ. ແຕ່ວ່າໂຕນີ້ເພິ່ນເອົາກິບມື ເປັນກິບມືຢາງເນາະ. ໂຕນີ້ອ້າຍໃຫຍ່ເພິ່ນຢູ່ທາງຊຳເໜືອນີ້ສັ່ງມາໂຕນີ້ເນາະ ແຕ່ວ່າໃຫ້ອັບໃຫ້ຮ້ອຍເລີຍນະ ຈັດເຕັມໃຫ້ເລີຍນະ ຈັດໃຫ້ຕາມຄຳຂໍຂອງເພິ່ນເນາະ. ໂຕນີ້ແມ່ນສົ່ງໃຫ້ເພິ່ນຢູ່ທາງຈຳປາສັກເນາະ ໂຕນີ້ເນາະ. ໂຕນີ້ເພິ່ນກໍສັ່ງເປັນຖັງອາເຊວເນາະ ແລ້ວກໍແລັກ 16 ແວ່ນຄືກັນ. ແຕ່ວ່າໂຕນີ້ເພິ່ນເອົາກ່ອງ BSA ແລ້ວກໍເກັບສຽງ ແມ່ນເກັບສຽງ FX ໂຕນີ້ ໂຕນີ້ເພິ່ນກໍເອົາເປັນສີ່ຫ້ອງເນາະ. ໂຕນີ້ຄືກັນເນາະ ໂຕນີ້ແມ່ນເພິ່ນເອົາເປັນອັນນ່າ ໂຕກ່ອງ BSA ເນາະ ແລ້ວກໍຖັງຄາບອນໂຕດຳເລືອດ ແລ້ວກໍໃສ່ແລັກ 16 ແວ່ນຄືກັນ. ແຕ່ວ່າໂຕນີ້ເພິ່ນເອົາເປັນເກັບສຽງນີ້ເປັນເກັມເຕັກ ໂຕນີ້ເອົາເກັບສຽງເກັມເຕັກເນາະ. ໂຕນີ້ສົ່ງໃຫ້ລູກຄ້າຢູ່ທາງອັນນ່າ ຄຳມ່ວນເດີ ໂຕນີ້ນະ ຢູ່ແຖວຍົມມະລາດເນາະ ໂຕນີ້ເນາະ. ເພາະວ່າ 10 ເຄື່ອງເຮົາແມ່ນມີຫ້ອງສົ່ງນະ ເຮົາມີຫຼາຍເດ້ ຄືອັນເກັບສຽງເຮົາ FR5 ແລ້ວກໍກ່ອງເບັດຮັນເຕີ ເຕີຂອງໃໝ່ນີ້ແມ່ນໂຕນີ້ເນາະ. ແຕ່ວ່າກຳລັງສູງແມ່ນ 4x16 ໜ້າເລນ 44 ຕາມນີ້ເນາະ. ວ່າຫຼາຍໆຄົນໄດ້ເອົາໄປໃຊ້ກໍຊິຮູ້ແລ້ວເນາະ ປະສິດທິພາບເປັນຈັ່ງໃດເນາະ. ໂຕນີ້ແມ່ນດິດໂຄບລີເນາະ ໂຄບລີ ມັນກໍຫຼາຍຄົນກໍໃຊ້ແລ້ວເນາະ. ເຄື່ອງມັນມາໃໝ່ເນາະ ໂຕນີ້ເນາະ ຊ່ວງຫຼັງແມ່ນໝົດ ດີໝົດ ແຕ່ວ່າມາໃໝ່ ວ່າເລົາ ເລົາໂປລີກອນ ເລົາໂປລີກອນ ວ່າຫ້າກໍເຮັດກ່ຽວມາໃໝ່ເດີ ໂຕນີ້ນະ. ທີ່ວ່າເຮົາເຮັດໃໝ່ນີ້ມີແປດກຽວກັບ 10 ກຽວນະເນາະ ໂປລີກອນມີແປດກຽວກັບ 10 ກຽວເນາະ. ຮັບປະກັນເນາະ ລູກຄ້າຫຼາຍໆຄົນກໍໃຊ້ກັນເຫັນແລ້ວເນາະ ວ່າເລື່ອງປະສິດທິພາບຂອງມັນເປັນຈັ່ງໃດເນາະ ບໍ່ພະລຳພະບົດເນາະ. ນີ້ມັນເປັນຄອນໂດ ວ່າຍັງບໍ່ທັນໄດ້ໃສ່ທ້າຍເດີ ໂຕນີ້ນະ. ຄອນໂດນີ້ຍັງມີຈຳນວນຫຼາຍເດີ ມັນໃສ່ຕົວໄມ້ເດີ ໂຕນີ້ບໍ່ເປັນຫຍັງ ໂຕນີ້ໄມ້. ຖ້າທ່ານໃດສົນໃຈທັກມາໄດ້. ນີ້ແມ່ນຢາງເນາະ ໂຕນີ້ ໂຕນີ້ເປັນຄອນໂດອູ ແຕ່ຍັງບໍ່ທັນໄດ້ໃສ່ທ້າຍນະ ເພາະວ່າຖັງມັນຈະຢູ່ນີ້ ຖັງຈະຢູ່ໄລຍະນີ້ ຄອນໂດອູ. ລູກຄ້າທ່ານໃດສົນໃຈແບບໃດ ຍີ່ຫໍ້ໃດທັກມາໄດ້ເນາະ. ວ່ານອກຈາກນີ້ຍັງມີຫຼາຍຍີ່ຫໍ້ເລີຍ ຄືພວກອັນ K2 MC ເນາະ ເອຕິພໍ ພວກ A C2 ນະ ມີຄົບເລີຍ ນະ ມີຄົບເລີຍ. ແຕ່ວ່າໂຕນີ້ເຮົາຣີວິວສະເພາະທີ່ວ່າກຽມສົ່ງໃຫ້ລູກຄ້າເນາະ ໂຕນີ້ເນາະ. ຂອບໃຈລູກຄ້າທີ່ວ່າຊຸກຍູ້ທາງຮ້ານເຮົາຕະຫຼອດມາ.